ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ຕອນນີ້ກະມາຢູ່ກັບຊ່ອງບ່າວສອນພາເລາະອີກແລ້ວມື້ນີ້. ມື້ນີ້ບ່າວສອນກະໄດ້ມາແວ່ວັດທັນໃຈເນາະພໍ່ແມ່ພີ່ນ້ອງ. ຕອນນີ້ບ່າວສອນກະຂໍຂຶ້ນໄປບູຊາກ່ອນເນາະ, ດອກໄມ້ກະຊື້ມາແລ້ວເນາະພໍ່ແມ່ພີ່ນ້ອງ. ດຽວຄ່ອຍພາເລາະເບິ່ງນຳກັນເນາະ. ຕອນນີ້ບ່າວສອນກຳລັງຂຶ້ນບູຊາເນາະພໍ່ແມ່ພີ່ນ້ອງ. ແລ້ວ ແລ້ວກໍເອົາໄປໄວ້ໃນ ຕອນນີ້ບ່າວສອນກະບູຊາແລ້ວນະ. ບ່າວສອນກະຊິພາໄປເລາະເບິ່ງເນາະພໍ່ແມ່ພີ່ນ້ອງ. ກ່ອນຊິໄປເລາະເບິ່ງກະຂໍຈຸດທູບກ່ອນເນາະ. ຍັງບໍ່ຮອດຢູ່ຫວາ? ແດດ. ໄປ ໄປ ລົງໄປ ໄປເດີ ອາຈານເດີ. ຕອນນີ້ບ່າວສອນກະຈຸດທູບໄຫວ້ແລ້ວແຫຼະເນາະ ພໍ່ແມ່ພີ່ນ້ອງ. ບ່າວສອນກະຊິພາໄປເລາະເບິ່ງກ່ອນເນາະ. ນີ້ແມ່ນບັນຍາກາດພາຍໃນວັດເນາະ ພໍ່ແມ່ພີ່ນ້ອງ. ບ່າວສອນຊິພາໄປເບິ່ງ ນົກຍູງກ່ອນເນາະ. ນີ້ເດ້ ແມ່ນນົກຍູງເນາະ ພໍ່ແມ່ພີ່ນ້ອງ. ນົກຍູງມັນຕື່ນເນາະ ກໍເລີຍບໍ່ໄດ້ເຂົ້າໃກ້ເນາະ. ບ່າວສອນກະຊິພາພໍ່ແມ່ພີ່ນ້ອງໄປເລາະເບິ່ງເນາະ. ນີ້ແມ່ນຂ້າງໃນຂອງວັດທັນໃຈເນາະ ພໍ່ແມ່ພີ່ນ້ອງ. ບ່າວສອນກະມາຫຼາຍເທື່ອແລ້ວ ກະບໍ່ທັນໄດ້ຖ່າຍໃຫ້ເບິ່ງຈັກເທື່ອເນາະ. ມື້ນີ້ບ່າວສອນມີໂອກາດມາ ກໍເລີຍວ່າຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ອາດຈະມີສຽງນົກ ສຽງໄກ່ ສຽງຫຍັງແດ່ເນາະ ພໍ່ແມ່ພີ່ນ້ອງ. ບ່າວສອນກະຊິພາພໍ່ແມ່ພີ່ນ້ອງໄປເລາະເບິ່ງເລີຍເນາະ. ຊິພາໄປເບິ່ງຮູບປັ້ນພະຍານາກເນາະ ພໍ່ແມ່ພີ່ນ້ອງ. ເພິ່ນກຳລັງສ້າງເນາະ. ກຳລັງສ້າງ. ມື້ນີ້ບ່າວສອນກະມາກັບອາວຄືເກົ່າແຫຼະເນາະ. ກຳລັງສ້າງເນາະ ພໍ່ແມ່ພີ່ນ້ອງ. ຕົ້ນໄມ້ກໍຮົ່ມໄມ້ກໍຫຼາຍເນາະ ພໍ່ແມ່ພີ່ນ້ອງ. ຂໍອະນຸຍາດ. ຂ້າງໃນວັດກະຊິປະມານນີ້ເນາະ ພໍ່ແມ່ພີ່ນ້ອງ. ມື້ນີ້ຄົນກໍບໍ່ຫຼາຍເນາະ. ແຕ່ເກົ່າຄົນຫຼາຍໆ. ຖ້າສຳລັບໃຜຢາກ ມາກາບໄຫວ້ບູຊາ ກະມາຂໍພອນຂໍຫຍັງກະສາມາດມາໄດ້ເນາະ. ເສັ້ນທາງກະເປັນທາງຂຶ້ນວຽງຂຶ້ນທ່າແຂກເລີຍເນາະ ພໍ່ແມ່ພີ່ນ້ອງ. ຕອນນີ້ບ່າວສອນກະມາຮອດລົດແລ້ວເນາະ. ມາຮອດນີ້ບ່າວສອນກະບໍ່ມີຫຍັງຫຼາຍເນາະ, ຖ້າຫາກວ່າບ່າວສອນເຮັດຜິດພາດປະການໃດກະຂໍໂທດຂໍອະໄພເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວສອນເຮັດຄລິບໃຫ້ເບິ່ງຕໍ່ໆໄປເນາະ. ມານີ້ບ່າວສອນກະຂໍກ່າວຄຳວ່າ ສະບາຍດີເນາະ.